ກະຊວງປ້ອງກັນຄວາມສະຫງົບໄດ້ຈັດກອງປະຊຸມສ່ອງແສງວຽກງານຕິດຕາມ, ກວດກາຂອງພັກປະຈຳໄຕມາດ 3 ແລະ ທິດທາງແຜນການປະຈຳໄຕມາດ 4 ປີ 2025 ໃນວັນທີ 9 ຕຸລາ 2025 ນີ້ ພາຍໃຕ້ການເປັນປະທານຂອງພົນຈັດຕະວາ ນາງ ລີວົງ ລາວລີ ກຳມະການສຳຮອງສູນກາງພັກ, ຄະນະປະຈຳພັກ, ປະທານກວດກາພັກກະຊວງ, ຮອງລັດຖະມົນຕີກະຊວງປ້ອງກັນຄວາມສະຫງົບ, ມີຄະນະພັກກະຊວງ, ຮອງຫົວໜ້າກົມໃຫຍ່ການເມືອງ, ຮອງວ່າການກະຊວງ, ຮອງປະທານກວດກາພັກກະຊວງ, ກອງບັນຊາການ, ວິທະຍາຄານ, ພ້ອມດ້ວຍປະທານ, ຮອງປະທານກວດກາພັກກົມກອງທີ່ຂຶ້ນກັບກະຊວງປ້ອງກັນຄວາມສະຫງົບເຂົ້າຮ່ວມ. ພັນເອກ ສຸພັນທອງ ໄຂຍະວົງ ຄະນະພັກກະຊວງ, ຮອງປະທານກວດກາພັກກະຊວງປ້ອງກັນຄວາມສະຫງົບ, ຫົວໜ້າກົມກວດກາ, ກວດການກົມໃຫຍ່ການເມືອງປ້ອງກັນຄວາມສະຫງົບ ໄດ້ຜ່ານບົດສະຫຼຸບການເຄື່ອນໄຫວວຽກງານຕິດຕາມ, ກວດກາຂອງພັກປະຈຳໄຕມາດ 3 ແລະ ທິດທາງແຜນການໄຕມາດ 4 ປີ 2025 ເຊິ່ງໄດ້ຍົກໃຫ້ເຫັນດ້ານດີ, ຜົນງານ, ຜົນສຳເລັດທີ່ເຮັດໄດ້. ຈາກນັ້ນ, ຜູ້ເຂົ້າຮ່ວມກອງປະຊຸມຍັງໄດ້ປະກອບຄຳເຫັນໃສ່ບົດສະຫຼຸບ ແລະ ທິດທາງແຜນການປະຈຳໄຕມາດ 4 ປີ 2025 ດ້ວຍຄວາມຮັບຜິດຊອບສູງ, ມີເນື້ອໃນເລິກເຊິ່ງ, ເພື່ອພ້ອມກັນປັບປຸງດ້ານອ່ອນຂໍ້ຄົງຄ້າງໃຫ້ດີຂຶ້ນ ແລະ ພ້ອມກັນຈັດຕັ້ງປະຕິບັດໃຫ້ໄດ້ຮັບໝາກຜົນສູງສຸດ. ກອງປະຊຸມຄັ້ງນີ້, ພົນຈັດຕະວາ ນາງ ລີວົງ ລາວລີ ຮອງລັດຖະມົນຕີກະຊວງປ້ອງກັນຄວາມສະຫງົບ ຍັງໄດ້ເນັ້ນໜັກຫຼາຍວຽກງານໃຫ້ນາຍຕຳຫຼວດຂັ້ນນຳພາບັນຊາ ກົມກອງທີ່ຂຶ້ນກັບກະຊວງປ້ອງກັນຄວາມສະຫງົບ ຕ້ອງສືບຕໍ່ເອົາໃຈໃສ່ ເປັນຕົ້ນ ເອົາໃຈໃສ່ສືບຕໍ່ຕິດຕາມ, ກວດກາການນຳພາຂອງຄະນະພັກແຕ່ລະຂັ້ນ, ສືບຕໍ່ຕິດຕາມການຈັດຕັ້ງຜັນຂະຫຍາຍຜົນສຳເລັດກອງປະຊຸມໃຫຍ່ຄັ້ງທີ 6 ຂອງອົງຄະນະພັກກະຊວງປ້ອງກັນຄວາມສະຫງົບ, ສືບຕໍ່ສຸມໃສ່ຕິດຕາມ, ກວດກາການຈັດຕັ້ງພັກລັດແຕ່ລະຂັ້ນ. ຖ້າເຫັນບັນຫາໃດທີ່ບໍ່ສອດຄ່ອງ, ບໍ່ທັນຖືກຕ້ອງຕາມລະບຽບຫຼັກການ, ຕ້ອງກ້າຫານຕໍ່ສູ້ພາຍໃນພັກ ເພື່ອຮັບປະກັນການກໍ່ສ້າງພັກໃຫ້ປອດໃສ, ເຂັ້ມແຂງ, ໜັກແໜ້ນ, ເປັນເຈົ້າການແກ້ໄຂປາກົດການຫຍໍ້ທໍ້ທີ່ເກີດຂຶ້ນໃນກົມກອງຂອງຕົນໃຫ້ຖືກຕ້ອງ, ວ່ອງໄວ ແລະ ຂາດຕົວ.